ກອງທັບປະຊາຊົນລາວ ຮ່ວມກັບອົງການຈັດຕັ້ງທີ່ກ່ຽວຂ້ອງ ພາກັນທຳພິທີຜູກຄໍຕໍ່ແຂນສົ່ງທະຫານຣັດເຊຍກັບປະເທດ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບສອງກອງທັບ ອ້າຍນ້ອງເພື່ອນມິດສະຫາຍທີ່ຢູ່ຕ່າງດິນແດນ ໄດ້ມາຝຶກຊ້ອມຮ່ວມກັນຢູ່ທີ່ນະຄອນຫຼວງວຽງຈັນ ປີນີ້ 2025 ຝຶກຊ້ອມກັນຢ່າງເຂັ້ມຂຸ້ນ ຕັ້ງແຕ່ວັນທີ 15 ຈົນມາຮອດວັນທີ 24 ຈຶ່ງໄດ້ຈົບລົງຢ່າງຍິ່ງໃຫຍ່ ແລະ ໄດ້ໝາກຜົນອັນສຳຄັນເນາະ ກັບຄືນໄປຕ້ອນບ້ານເມືອງຂອງຕົນເອງ. ທ່ານຜູ້ຊົມ FC ແຟນຄລັບ, ການຝຶກຊ້ອມຮ່ວມລາວ-ຣັດເຊຍຖືກຈັບຕາເບິ່ງຈັບຕາມອງຈາກຫຼາຍພາກສ່ວນ, ໂດຍສະເພາະພີ່ນ້ອງເປັນຄົນລາວ ບໍ່ວ່າຈະຢູ່ລາວນອກລາວໃນ ຕ່າງກໍຕື່ນເຕັ້ນດີອົກດີໃຈ ເຫັນກອງທັບລະດັບໂລກເຂົ້າມາມອບຄວາມຮູ້ຄວາມສາມາດ ເຕັກນິກອັນໃໝ່ໆ, ສົງຄາມຮູບແບບໃໝ່, ເຮົາຈະແກ້ໄຂແນວໃດໃຫ້ມັນທ່ວງມັນທັນ. ເຊິ່ງອ້າຍນ້ອງທະຫານຣັດເຊຍໄດ້ນຳເອົາຂໍ້ມູນທີ່ສຳຄັນເຫຼົ່ານັ້ນ, ບົດຮຽນທີ່ສຳຄັນເຫຼົ່ານັ້ນ ທີ່ເຂົາມາເຈີມາພົບມາພໍ້ ມາບອກມາສອນໃຫ້ກອງທັບປະຊາຊົນລາວຂອງພວກເຮົາເນາະ. ເຖິງແມ່ນວ່າອາວຸດຍຸດໂທປະກອນ ກຳລັງພົນເຮົາຈະນ້ອຍ, ແຕ່ຄວາມຮູ້ຄວາມສາມາດ ການນຳທັນໂລກ ມັນເປັນສິ່ງທີ່ສຳຄັນທີ່ສຸດ. ຮູ້ເຂົາຮູ້ເຮົາ, ລົບ 100 ຄັ້ງ ມັນກະຈະຊະນະ 100 ຄັ້ງ. ຫຼັງຈາກຈົບພິທີການໃຊ້ລູກປືນແທ້ຢູ່ໃນພາກສະໜາມ, ຢູ່ໃນສະໜາມຝຶກຊ້ອມເນາະ, ກ່ອນຈະກັບ ທາງຝັ່ງລາວຂອງພວກເຮົາກະບໍ່ໄດ້ລືມໄດ້ຂະໜົບທຳນຽມປະເພນີອັນດີງາມ, ນອນຢູ່ໃນຮີດ 12 ຄອງ 14 ຈັດພິທີບາຍສີສູ່ຂວັນ ໃຫ້ອ້າຍນ້ອງທະຫານຂອງກອງທັບຣັດເຊຍ ແລະ ກໍມີຫຼາຍພາກສ່ວນເຂົ້າຮ່ວມ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປເບິ່ງຄລິບຄລິບນີ້ເນາະ, ເປັນວິນາທີທີ່ເອົາອ້າຍນ້ອງທະຫານຣັດເຊຍມານັ່ງອ້ອມພາເຂົ້າພາຂວັນ, ດຶງສາຍສິນ, ເຮົາເອີ້ນສາຍສິນເນາະ, ສາຍຜູກຄໍຕໍ່ແຂນ, ສາຍຂາວໆນະ, ດຶງສາຍສິນຈາກພາເຂົ້າພາຂວັນ ດຶງເຊື່ອມໂຍງໄປໃຫ້ເນາະ ກັບອ້າຍນ້ອງທະຫານຣັດເຊຍ, ດຶງເຊື່ອມໂຍງໄປໃຫ້ກັບອ້າຍນ້ອງທະຫານລາວ. ອັນນີ້ມັນໝາຍເຖິງສາຍໃຍແຫ່ງຄວາມຜູກພັນ, ເຖິງວ່າມັນຈະເປັນສາຍນ້ອຍໆ ມັນກະບໍ່ສາມາດດຶງໃຫ້ມັນຂາດ ໃຫ້ສອງຊາດລາວກັບຣັດເຊຍຫ່າງເຫີນກັນໄດ້. ອັນນີ້ມັນຈະເປັນສາຍພົວພັນທີ່ມັດແໜ້ນຈິດມັດແໜ້ນໃຈ ໃຫ້ເຮົາຮ່ວມມືກັນແບບນີ້ຕະຫຼອດໄປ. ທ່ານຜູ້ຊົມ FC ແຟນຄລັບ, ໄປຊົມຄລິບພາບບັນຍາກາດພິທີທຳອູ່ສູ່ຂວັນໃຫ້ກັບກອງທັບຣັດເຊຍພ້ອມໆກັນເລີຍ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມເລີຍ. ໃນວັນທີ 25 ກັນຍາ 2025 ນີ້ ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ຈັດພິທີບາສີສູ່ຂວັນໃຫ້ພະນັກງານນັກຮົບທີ່ເຂົ້າຮ່ວມການຊ້ອມຮົບລາວ-ຣັດເຊຍ ລາລົດ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ໂດຍມີສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025, ມີສະຫາຍພັນເອກ ອີວານ ຕະລາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກສະຫະພັນຣັດເຊຍ, ຫົວໜ້າຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025, ມີຄະນະຊີ້ນຳຝ່າຍລາວ-ຣັດເຊຍ, ແຂກຖືກເຊີນ ພ້ອມດ້ວຍນາຍ ແລະ ພົນທະຫານທັງສອງຝ່າຍລາວ-ຣັດເຊຍເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ເພື່ອເປັນການອວຍພອນເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບລາວ-ຣັດເຊຍ, ຣັດເຊຍ-ລາວ ທີ່ໄດ້ເຂົ້າຮ່ວມການຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025 ໃຫ້ມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປາສະຈາກໂລກໄພໄຂ້ເຈັບ, ມີໂຊກມີໄຊ, ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບ, ມູນເຊື້ອຄວາມສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ກໍຄືສາຍພົວພັນທີ່ສະໜິດແໜ້ນລະຫວ່າງສອງກອງທັບລາວ-ຣັດເຊຍ, ຣັດເຊຍ-ລາວ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຂຶ້ນເລື້ອຍໆ. ໂອກາດນີ້ ນາຍ ແລະ ພົນທະຫານໄດ້ມີການຜູກຂໍ້ຕໍ່ແຂນອວຍພອນເຊິ່ງກັນແລະກັນ ລະຫວ່າງສອງກອງທັບລາວ-ຣັດເຊຍ, ດ້ວຍໄມຕີຈິດມິດຕະພາບຢ່າງອົບອຸ່ນສະໜິດສະໜົມ. ເຫັນບໍ່ທຸກຄົນ? ນັ້ນຄືພາບບັນຍາກາດສົດໆ. ອ້າຍນ້ອງກອງທັບຣັດເຊຍບາງຄົນກໍອາດຈະຮູ້ແລ້ວວ່າປະເພນີລາວຂອງພວກເຮົາເປັນແນວໃດ, ບາງຄົນກໍອາດຈະເຄີຍມາຝຶກຊ້ອມຮົບຮ່ວມກັນກັບກອງທັບລາວເຮົາຢູ່ແລ້ວ, ເພາະວ່າການຝຶກຊ້ອມເຮົານີ້ ຄັ້ງນີ້ໜ້າຈະເປັນຄັ້ງທີຫ້າແລ້ວບໍ? ມັນມີຫຼາຍຄັ້ງທີ່ມາຝຶກຊ້ອມກັນ, ແຕ່ວ່າຈະເຫັນໄດ້ວ່າການຝຶກຊ້ອມຢູ່ໃນລາວຂອງພວກເຮົານີ້ ຮ່ວມກັນນີ້ ຝຶກຊ້ອມຮ່ວມກັບຣັດເຊຍສອງຄັ້ງສາມຄັ້ງບໍ ຝຶກຢູ່ໃນລາວເນາະ, ແລ້ວກະລາວເຮົາກໍໄປຝຶກຢູ່ກັບຣັດເຊຍກະສາມຄັ້ງແລ້ວເດ້ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ມັນເປັນການ ນອກຈາກຈະມາຝຶກຊ້ອມກັນ ການໃຊ້ອາວຸດຍຸດໂທປະກອນທາງດ້ານການທະຫານແລ້ວ, ມັນເປັນການແລກປ່ຽນປະເພນີວັດທະນະທຳແໝ. ທາງຝັ່ງຣັດເຊຍກະພາກັນເອົາກອງສິລະປະຂອງຕົນເອງມາ, ຝັ່ງລາວກະເອົາກອງສິລະປະໄປ. ຕອນກາງເວັນກະພາກັນຝຶກຊ້ອມ, ຕອນກາງຄືນກະພາກັນໂຊສິລະປະ ແລກປ່ຽນບົດຮຽນກັນເນາະ. ແລ້ວການຜູກຄໍຕໍ່ແຂນນີ້ ມັນກະເປັນການ ເຂົາເອີ້ນວ່າຫຍັງເກາະ ເຜີຍແຜ່ຂະໜົບທຳນຽມປະເພນີອັນດີງາມຂອງລາວເຮົາເນາະ. ບາງຄົນກະຮູ້ ບາງຄົນກະໜ້າຈະເປັນຄັ້ງແລກ ເອົາ ກູມາເຮັດຫຍັງຫວາ ມານັ່ງນົບຢູ່ນີ້ເນາະ, ແຕ່ກະຊິມີນາຍແປຮຽບຮ້ອຍແລ້ວແຫຼະ. ນາຍແປ ແລ້ວກະໜ້າຈະມີຜູ້ຫຼັກຜູ້ໃຫຍ່ ທູດທາງການທະຫານທີ່ມາປະຈຳຢູ່ລາວ ເຂົາກະຈະຮູ້ແຫຼະ ຂະໜົບທຳນຽມ ເຂົາກະຈະໄດ້ບອກທະຫານຂອງເຂົາວ່າ ອັນນີ້ນີ້ມັນມີຄວາມສຳຄັນແນວໃດຕໍ່ວິຖີຊີວິດຂອງປະເທດລາວຂອງພວກເຮົານະ. ອັນນີ້ມັນດີຕໍ່ໃຈ ມັນດີຕໍ່ໃຈ. ບໍ່ວ່າຈະເກີດອີ່ຫຍັງຂຶ້ນມາ ເລື່ອງດີເລື່ອງຮ້າຍ, ບໍ່ວ່າເຮົາຈະມີຜົນສຳເລັດ ຫຼື ບໍ່ມີຜົນສຳເລັດ, ເຮົາກໍຈະເຮັດພິທີນີ້ຂຶ້ນມາ ເພື່ອເຂົາເອີ້ນວ່າຫຍັງເກາະ ທະນຸບຳລຸງຈິດໃຈ, ເປັນກຳລັງແຮງໃຈອັນໜຶ່ງທີ່ມັນແຝງໄປດ້ວຍສິ່ງທີ່ມີມົນຂັງຢູ່ໃນປະເທດລາວຂອງພວກເຮົາ. ອັນນີ້ຄືເລື່ອງລາວດີໆ ສຳລັບກອງທັບລາວ ແລະ ກອງທັບຣັດເຊຍ. ທ່ານຜູ້ຊົມ FC ແຟນຄລັບ ກໍຫວັງວ່າໂອກາດໜ້າຟ້າໃໝ່ປີໜ້າທີ່ຈະມາເຖິງນີ້ ເຮົາກໍໜ້າຈະໄດ້ຝຶກຊ້ອມຮ່ວມກັບຣັດເຊຍອີກຄັ້ງໜຶ່ງ, ແຕ່ບໍ່ຮູ້ວ່າຈະໄດ້ໄປຝຶກຢູ່ທາງຣັດເຊຍ ຫຼື ຈະມາຝຶກຢູ່ໃນນະຄອນຫຼວງວຽງຈັນອີກຄັ້ງຫຼືບໍ່. ແລະ ຄັ້ງທີ່ສຳຄັນທີ່ສຸດ ຈົບການຝຶກຊ້ອມກັບຣັດເຊຍຄັ້ງນີ້ ກໍຍັງອີກບໍ່ກີ່ເທົ່າໃດເດືອນນີ້ແຫຼະ ໜ້າຈະມີການຝຶກຊ້ອມຮ່ວມກັບກອງທັບປະຊາຊົນຈີນ ຫຼືວ່າ PLA 100% ໃຫ້ຕິດຕາມຢ່າງໃກ້ຊິດ. ມັນຈະມີອີ່ຫຍັງມາເຊີໄພຣສ໌ຄືກັນກັບກອງທັບຣັດເຊຍມອບໃຫ້ກັບລາວໃນຄັ້ງນີ້ຫຼືບໍ່? ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທ່ານໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.